ປະທານ ໜ້າຕັກຢູ່ທີ່ແມັດກວ່າ. ອົງພະປະທານທີ່ຄົ້ນພົບວັນທີ 16 ເດືອນ 5 ອັນນີ້ເປັນຖານ ທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ພົບຕັ້ງແຕ່ເວລາ 10 ໂມງ 20 ນາທີ ແຕ່ວ່າໃຫ້ເຫັນບັນຍາກາດໃນການຂຸດຄົ້ນໃນມື້ນີ້ ພໍ່ແມ່ປະຊາຊົນບ້ານສີບຸນເຮືອງ ຂະບວນການຈັດຕັ້ງໃຫຍ່ພໍສົມຄວນ. ອັນນີ້ພໍ່ແມ່ປະຊາຊົນກຳລັງຕັກດິນອອກ. ມື້ນີ້ຟ້າຝົນ ດິນຟ້າອາກາດເປັນໃຈ ແດດບໍ່ຮ້ອນ ອາກາດມືດ. ຄ່ອຍໆເດີ ຄ່ອຍໆ. ມີກິດໄປຊຽງຮາຍ ມາຕອນແລງ ຕອນແລງໄດ້ອົງທີເກົ້າພໍດີ. ໂອ້ ສ່ຳນີ້ກໍດີໃຈສຸດໆແລ້ວນີ້ນະ ສຸດຍອດລະ ຖືວ່າເຮົາປະສົບຄວາມສຳເລັດຢ່າງຍິ່ງໃຫຍ່. ສຸດແລ້ວແມ່ນບໍ່? ສາຍສຸດແລ້ວແມ່ນບໍ່? ສອງເຄຶກນະ ຄວັດອອກ ຄວັດອອກ ອັນນັ້ນ ຄວັດກວ້າງໆ ປ່ຽນກັນ ປ່ຽນແຮງງານເຂົ້າ. ແນ່ໆ ດ້ານນອກນີ້ ຄວັດອອກເລີຍນີ້ ດ້ານນອກນີ້. ຢ່າໄປຖົມຮ່ອງນ້ຳ ຄ່ອຍມີຮ່ອງນ້ຳເດີ້. ລະດັບຄວາມເລິກ 5 ແມັດເຄິ່ງ. ພະຍາຍາມບໍ່ຢຽບອົງພະເດີ ພະຍາຍາມບໍ່ຢຽບອົງພະ. ອງ. ພະຍາຍາມ ພະຍາຍາມເດີ ບໍ່ຢຽບອົງພະເດີ. ແມ່ນ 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 ຂະຫຍັບກວ້າງໆອອກ. ຮະ? ສົມມຸດເຮົາເຫັນເບື້ອງໜ້ານີ້ ໜ້າຊິອອກແບບໃດ? ຈັກແຫຼະ ລໍລຸ້ນນຳກັນ. ເບິ່ງລາຍແຜນຄືວ່າເປັນແບບ ເພາະວ່າອັນນີ້ຖືວ່າໃຫຍ່ທີ່ສຸດໃນທີ່ເຮົາຄົ້ນພົບມານະ. ແມ່ນ. ລາວເປັນທອງສຳລິດບັກງາມໆ. ແມ່ນ. ຕາມສັງເກດທີ່ລາຍຜ້າ ຜ້າອັນນີ້ນະ ຜ້າສັງຄາເພິ່ນ ສັງຄາ ກໍໜ້າຕັກນີ້ກໍໜ້າຈະ 2 ແມັດພຸ້ນລະ ແມັດເຄິ່ງຫາ 2 ແມັດພຸ້ນນະ. ຫັ້ນກໍພົບກະ ອໍ. ເອົາແຕ່ໃນຄັ້ງໜຶ່ງໃນຊີວິດເຮົາ ຄັ້ງປະຫວັດສາດເຮົາ. ນີ້ກໍດັງກະ?